ສະແດງເສຍໃຈນຳທີ່ວ່າຄອບຄົວທີ່ເສຍຊີວິດ ຄືທ້າວຕ້ອມເນາະ ຂັບລົດຢູ່ບໍ່ເກືອໄດ້ຕົກຫຼຸມເນາະ ໄດ້ເສຍຊີວິດຢູ່ບ້ານລາວງົວ ເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ໄປຕິດຕາມຊົມເບິ່ງ. ຄຳວາງດອກໄມ້ຈັນທູບທຽນເປັນສາມະເນນ ຫຼືວ່າແມ່ຂາວ ເອົານິມົນສາມະເນນ. ພິທີສົບແມ່ນຈັດຂຶ້ນຢູ່ເຮືອນຂອງຜູ້ກ່ຽວເອງເນາະ ຢູ່ບ້ານລາວງົວ ເມືອງທ່າແຂກ ແຂວງຄຳມ່ວນເນາະ ໃນມື້ວັນທີ 14 ໃນວັນສົງການ ຫຼືວັນເນົາເນາະ. ບ່າວແປງກໍໄດ້ມາເກັບພາບຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ລວມອາຍຸໄດ້ 32 ປີເນາະ ກໍຂັບລົດຕັກຕົກຫຼຸມ ໄດ້ເສຍຊີວິດເນາະ. ເພິ່ນມີລູກສາມຄົນເນາະ ຂໍສະແດງຄວາມເສຍໃຈນຳຄອບຄົວທີ່ວ່າເສຍຊີວິດເນາະ. ໄປຕິດຕາມຊົມເບິ່ງຄລິບເນາະ ໃນງານສົບມື້ນີ້ຢູ່ຕະຫຼາດປ່າຊ້າວັດປ່າ ບ້ານລາວງົວເຮົາ ໄປພ້ອມໆກັນ. ເອົາ ໄປຕິດຕາມຊົມເບິ່ງ. ຕອນນີ້ກຳລັງຊິເອົາສົບລົງໄປປ່າຊ້າ. ຜູ້ສາວຂາຍນ້ຳ. ໂອ້ຍ ກິນນ້ຳກ່ອນ ຮ້ອນ. ຫຼັງຈາກນັ້ນກໍໄດ້ຈັດພິທີທາງສາສະໜາເນາະ ຫຼືວ່າວາງເພີງເຢັນ ແລ້ວກໍວາງຜ້າບັງສະກຸນ ໃນຜີປ່າຊ້າວັດປ່າຂອງທີ່ບ້ານລາວງົວ. ພວກເຮົາໄດ້ກຳນົດໄວ້ໃຫ້ ຕົ້ນລາວງົວກໍແຫ້ງ ນ້ອງເອີຍ. ເອົາ ຕິດຕາມຊົມເບິ່ງພ້ອມໆກັນເນາະ. ເກມສຳຄັນນີ້ມັນບໍ່ຕິງແລ້ວ ຄຶ່ງ. ເອົານ້ຳມາແດ່ເດີ. ກິນນ້ຳ ກິນແຕ່ນ້ຳເນາະ. ຮ້ອນບໍ່? ຮ້ອນແລ້ວ ຮ້ອນເນາະ ຮ້ອນເນາະ. ໂອ້ ຮ້ອນຫຼາຍເນາະ. ແມ່ນ. ມາປົງສົບພີ່ນ້ອງ ເພາະວ່າມາປົງສົບງານທີ່ວ່າບ້ານ. ງານປົງສົບຄືທ້າວຕ້ອມຢູ່ບ້ານລາວງົວເນາະ ທີ່ວ່າລົດຕົກຢູ່ບໍ່ເກືອໄຄຢວນເນາະພີ່ນ້ອງ. ມື້ນີ້ກໍຄືວັນສົງການ ມາປົງສົບຢູ່ຕະຫຼາດທີ່ບ້ານ ຂໍໂທດຂໍອະໄພ ຢູ່ທີ່ວ່າ ອັນ ຜີປ່າຊ້າບ້ານລາວງົວເຮົາພີ່ນ້ອງ. ບັນຍາກາດເຢັນສົດຊື່ນພີ່ນ້ອງ ບ້ານລາວງົວເຮົານີ້. ຂອງສະຫາຍວິທະຍາ ວິທະຍາວັນ ພັນທະລັງສີ ທີ່ໄດ້ເຄື່ອນໄຫວໃນໄລຍະຜ່ານມາ. ຂ້າພະເຈົ້າຂໍອະນຸຍາດຕາງໜ້າອຳນາດການປົກຄອງ ກໍຄືຄອບຄົວ ພິຈາລະນາຮັບການຖວາຍຜ້າບັງສະກຸນ ພ້ອມທັງວາງດອກໄມ້ຈັນ ແລະ ທູບທຽນເລີຍ. ເອົາໄມ້ໄປໃຫ້ເພິ່ນເດີ ຖືໄປແລ້ວເອົາໄມ້. ເອົານິມົນສາມະເນນ ຄຳວາງດອກໄມ້ຈັນທູບທຽນເປັນສາມະເນນ ຫຼືວ່າແມ່ຂາວ. ເອົາວາງກໍກັບມາສະຖານທີ່ເກົ່າພີ້ເດີ. ຮຽນບັນດາທ່ານທີ່ມີກຽດ ຍາດພີ່ນ້ອງ ແລະ ເພື່ອນມິດສະຫາຍທີ່ນັບຖື, ຂ້າພະເຈົ້າຕາງໜ້າຄອບຄົວ ລູກຫຼານ ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງຕໍ່ບັນດາທ່ານ ການນຳພັກລັດ, ອົງການຈັດຕັ້ງທຸກຂັ້ນ, ບັນດາທ່ານແຂກທີ່ມີກຽດ, ຍາດພີ່ນ້ອງ ແລະ ເພື່ອນມິດສະຫາຍທັງຫຼາຍ. ທີ່ໄດ້ສະຫຼະເວລາມີຄ່າຂອງພວກທ່ານມາຮ່ວມງານພະພິທີສົບຂອງສະຫາຍ ວິທະຍາວັນ ພັນທະລັງສີ ຫຼືວ່າເປມເນາະ ຜູ້ເປັນລູກ ເປັນພໍ່ ເປັນນ້າບ່າວ ເປັນອາວ ເປັນນ້ອງຊາຍຂອງພວກຂ້າພະເຈົ້າ ທີ່ໄດ້ລ່ວງລັບໄປແລ້ວໃນເວລາ 10 ໂມງຂອງວັນທີ 12 ເດືອນ 4 2026. ບັນດາທ່ານທີ່ນັບຖື, ໃນທ່າມກາງຄວາມໂສກເສົ້າງ່ວມເຫງົາ ແລະ ສຸດແສນເສຍດາຍອາໄລອາວອນນີ້, ພວກຂ້າພະເຈົ້າໄດ້ມີການຈັດຕັ້ງ, ມີບັນດາທ່ານເພື່ອນມິດສະຫາຍ, ຍາດພີ່ນ້ອງຢູ່ຄຽງຂ້າງ, ແບ່ງເບົາຄວາມທຸກໂສກ ແລະ ໃຫ້ຄວາມອົບອຸ່ນແກ່ຄອບຄົວຂອງພວກຂ້າພະເຈົ້າ. ທັງໄດ້ສົມທົບວັດຖຸເຫື່ອແຮງ, ສະຫຼະເວລາ ແລະ ໃຫ້ກຳລັງໃຈ, ເຮັດໃຫ້ການຫ້າງຫາກະກຽມການຈັດຕັ້ງພິທີຊາປະນະກິດສົບຂອງສະຫາຍ ວິທະຍາວັນ ພັນທະລັງສີ ໄດ້ດຳເນີນໄປຢ່າງສົມກຽດ. ອີກເທື່ອໜຶ່ງ, ຂໍຖືໂອກາດນີ້ຕາງໜ້າຄອບຄົວ, ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງຕໍ່ບັນດາທ່ານການນຳພັກລັດ, ອົງການຈັດຕັ້ງທຸກຂັ້ນ, ຍາດພີ່ນ້ອງ, ເພື່ອນມິດສະຫາຍ, ແຂກທີ່ມີກຽດ ໄດ້ເອົາໃຈໃສ່ເບິ່ງແຍງຕະຫຼອດໄລຍະຜ່ານມາ. ພວກຂ້າພະເຈົ້າຂໍຈາລຶກບຸນຄຸນລົ້ນເຫຼືອດັ່ງກ່າວໄວ້ຕະຫຼອດໄປ. ຂໍອວຍພອນໄຊໃນບັນດາທ່ານມາໃນງານສົບມື້ນີ້ໃຫ້ບຸນຄ້ຳຢູ່ເຢັນ, ເຄາະຫຼືເຂັນຢ່າໄດ້ມາຜ່ານ, ໃຫ້ຊື່ນບານທຸກຄົນເດີເຈົ້າ. ຂໍໃຫ້ຝູງໂຍມເຖົ້າທະລາການ ກໍໄດ້ຈັດພິທີຢູ່ບ້ານເຫຼົ່າງົວ ເມືອງທ່າແຂກ ແຂວງຄຳມ່ວນ ຄືທ້າວເວທະນາເນາະ ອຸບັດຕິເຫດລົດຕົກເນາະ ຢູ່ບໍ່ເກືອເນາະ ໄດ້ເສຍຊີວິດ ລວມອາຍຸໄດ້ 32 ປີ. ຄລິບນີ້ກໍບ່າວແປງໄດ້ມາອັບເດດສະຖານະການເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງງານປົງສົບໃນສົງການ ທີ່ວ່າເພິ່ນຢູ່ບ້ານຖ້ຳເນາະ ເກີດອຸບັດຕິເຫດ. ຄລິບນີ້ກໍຊິໄດ້ຂໍອຳລາພາຈາກເດີ ມາທຸກຄົນ ໄປກ່ອນພີ່ນ້ອງ.